ຈົ້າໜ້າທີ່ຕຳຫຼວດຂອງໄທໄດ້ລວບແກັງລັກລົດຈັກ ເຊິ່ງວ່າຂ້າມໄປຈາກຝັ່ງ ສປປ ລາວ ເພື່ອໄປຕະເວນລັກລົດຮ່ວມກັບຄົນໄທໃນເຂດກຸງເທບມະຫານະຄອນ ແລະ ຈັງຫວັດໃກ້ຄຽງ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງຄົນລາວທີ່ຂ້າມຈາກແຂວງສະຫວັນນະເຂດໄປຍັງຝັ່ງປະເທດໄທ ເພື່ອເຂົ້າໄປຕະເວນລັກລົດໃນເຂດກຸງເທບມະຫານະຄອນ ແລະ ກະຈັງຫວັດສະໝຸດປາການ ຫຼືວ່າພື້ນທີ່ໃກ້ຄຽງເນາະ, ເຊິ່ງວ່າເຮັດວຽກຮ່ວມກັບຄົນໄທ ກໍຄືເຮັດເປັນທີມ ແລະ ກະສົ່ງລົດກັບມາຍັງຝັ່ງປະເທດລາວ. ກຸ່ມຄົນລາວສອງຄົນ ກໍຄືຂ້າມແດນເຂົ້າໄປຍັງປະເທດໄທໃນພື້ນທີ່ຂອງຈັງຫວັດມຸກດາຫານ ເຊິ່ງວ່າກົງກັນຂ້າມກັບແຂວງສະຫວັນນະເຂດຂອງ ສປປ ລາວ ຢູ່ແລ້ວເນາະ, ເຊິ່ງວ່າເນື້ອໃນຂອງຂ່າວນີ້ເຮົາໄດ້ມາຈາກສຳນັກຂ່າວ CIA ຂອງປະເທດໄທ. ເມື່ອວັນທີ 16 ກັນຍາ ປີ 2025 ທີ່ຜ່ານມາ, ເຈົ້າໜ້າທີ່ຝ່າຍສືບສວນສະຖານີຕຳຫຼວດສຳໂຮງໃຕ້ ໄດ້ສົມທົບກຳລັງກັບຫຼາຍໜ່ວຍງານ ແລະ ກະສາມາດສະກັດຈັບກຸ່ມແກັງລັກລົດຈັກລາຍໃຫຍ່ໄດ້ ຫຼັງຈາກທີ່ວ່າສືບຮູ້ວ່າ ມີກຸ່ມຄົນລາວກໍຄືຈຳນວນສອງຄົນເນາະ ລັກລອບຂ້າມຊາຍແດນຜ່ານຈຸດຈັງຫວັດມຸກດາຫານ ເຂົ້າມາກໍ່ເຫດລັກລົດໃນພື້ນທີ່ກຸງເທບມະຫານະຄອນ ແລະ ກໍໃນພື້ນທີ່ທີ່ໃກ້ຄຽງ ກໍຄືຈັງຫວັດສະໝຸດປາການ. ຈຸດເລີ່ມຕົ້ນແມ່ນມາຈາກທີ່ຊາວບ້ານໃນພື້ນທີ່ໄດ້ຮ້ອງຮຽນກັບເຈົ້າໜ້າທີ່ຕຳຫຼວດວ່າມີລົດຈັກເສຍຈຳນວນສາມຄັນໃນຄືນດຽວກັນ. ເຈົ້າໜ້າທີ່ຈຶ່ງໄດ້ເລັ່ງກວດສອບ ແລະ ກະກວດກາກ້ອງວົງຈອນປິດຈົນພົບເບາະແສ ກ່ອນຈະຕິດຕາມໄປເຖິງຊຸມຊົນສີ່ແຍກບ້ານແຂກ ເຂດທົນບູລີ ແລະ ກະຈາກນັ້ນເນາະ ກໍຄືກໍພົບເຫັນລົດກະບະຕ້ອງສົງໄສທີ່ກຳລັງຂົນລົດຈັກຂຶ້ນລົດໃຫຍ່ ຈຶ່ງໄດ້ຕິດຕາມຕໍ່ເນື່ອງໄປຈົນເຖິງຖະໜົນຄູ່ຂະໜານກັບຖະໜົນພະຫົນໂຍທິນ ອຳເພີໜອງແຄ ຈັງຫວັດສະລະບູລີ ແລະ ກະສາມາດສະກັດຈັບແກັງລັກລົດໄດ້ພ້ອມກັບຂອງກາງທີ່ເປັນລົດຈັກທັງໝົດເນາະ ກໍຄືຂອງກາງທີ່ກວາດຍຶດໄດ້ປະກອບມີ ໂຕທີໜຶ່ງກໍຄືລົດຈັກ Honda Wave 110i ຈຳນວນສາມຄັນ ກໍຄືມີທະບຽນ 9 ຄລ 1587 ກຸງເທບມະຫານະຄອນ ແລະ ກໍຕໍ່ມາກໍຄືປ້າຍທະບຽນ 1 ກວ 7017 ກຸງເທບມະຫານະຄອນເຊັ່ນກັນ ແລະ ຕໍ່ມາກໍຄືປ້າຍທະບຽນ 1 ກດ 4095 ມຸກດາຫານ ແລະ ຕໍ່ມາກໍມີລົດກະບະ Toyota Hilux Revo ສີເທົາ ປ້າຍທະບຽນກໍຄື ພນ 299 ອຸບົນລາຊະທານີ ແລະ ຕໍ່ມາກໍຄືໂທລະສັບມືຖືຈຳນວນສອງເຄື່ອງ. ຈາກການສອບສວນຂະຫຍາຍຜົນໄດ້ຮູ້ວ່າ ຜູ້ກໍ່ເຫດຫຼັກແມ່ນທ້າວບິນລາ ອາຍຸກໍຄື 19 ປີເທົ່ານັ້ນ ແລະ ກໍທ້າວສາຍຝົນ ອາຍຸ 20 ປີ ເຊິ່ງວ່າສອງຄົນນີ້ເປັນໄວລຸ້ນຈາກຝັ່ງ ສປປ ລາວ ກໍຄືເປັນຄົນສັນຊາດລາວທີ່ມາຈາກແຂວງສະຫວັນນະເຂດ. ພວກເຂົາຫາກໍຂ້າມ ຫຼືວ່າລັກລອບເຂົ້າທາງຈັງຫວັດມຸກດາຫານໄດ້ພຽງ 10 ກວ່າວັນເທົ່ານັ້ນ ແລະ ກໍໄດ້ຍອມຮັບສາລະພາບວ່າໄດ້ກໍ່ເຫດລັກລົດຈັກມາແລ້ວບໍ່ຕ່ຳກວ່າແປດຄັນ. ທີມງານທັງໝົດມີສີ່ຄົນ ເຊິ່ງແບ່ງເປັນຄົນລາວ ກໍຄືຈຳນວນສອງຄົນ ແລະ ກໍຄົນໄທຈຳນວນສອງຄົນ ໂດຍຈະເລືອກກໍ່ເຫດສະເພາະລົດຈັກ Honda Wave 110 ທີ່ວ່າບໍ່ໄດ້ໃສ່ກະແຈລັອກໂສ້ ຫຼືວ່າກະແຈແບບທີ່ເຂົາລັອກດິ້ວທາງດ້ານທາງໜ້າເນາະ ແລະ ກະມັນງ່າຍຕໍ່ການລັກລົດ ກໍຄືຈະພຸ່ງເປົ້າໝາຍໄປໃສ່ລົດທີ່ວ່າມັນລັກງ່າຍ. ພວກເຂົາໄດ້ຮັບຄ່າຈ້າງຄັນໜຶ່ງເນາະ ຖ້າວ່າລັກໄດ້ກໍຄືຈະໄດ້ 3,000 ບາດ ກ່ອນຈະນຳເງິນໄປໃຊ້ຈ່າຍສ່ວນຕົວ ແລະ ກະຫຼິ້ນເກມພະນັນອອນລາຍເນາະ ກໍຄືໃຊ້ຈ່າຍຟຸມເຟືອຍ. ໃນເບື້ອງຕົ້ນເຈົ້າໜ້າທີ່ໄດ້ແຈ້ງຂໍ້ຫາກໍຄືຮ່ວມກັນໃນການລັກຊັບ ພ້ອມທັງຄວບຄຸມຕົວ ແລະ ກະສົ່ງໃຫ້ພະນັກງານສອບສວນເພື່ອດຳເນີນຄະດີ ແລະ ກະກຳລັງຢູ່ໃນການສືບສວນຂັ້ນຕອນຂະຫຍາຍຜົນຫາເຄືອຂ່າຍທີ່ວ່າລັກລອບນຳລົດໄປຈຳໜ່າຍຕໍ່ ກໍຄືຜູ້ທີ່ວ່າໄປລັກລອບໃນເຂດຕົວເມືອງເນາະ ກໍຈະຮັບຊ່ວງຕໍ່ໃນການສົ່ງໄປໃຫ້ກັບຜູ້ທີ່ວ່າລັກເອົາຂ້າມ. ຕົວຢ່າງຄືລັກຢູ່ກຸງເທບ ທີ່ຈະເອົາຂ້າມມາໃນແຂວງສະຫວັນນະເຂດ ກໍຄືມັນຈະມີຕົວແທນອີກທີ່ວ່າຮັບລົດຂ້າມມາຍັງຝັ່ງ ສປ ຂໍອະໄພ ກໍຄືຂ້າມມາຍັງຝັ່ງ ສປປ ລາວ ຂອງພວກເຮົາ ເຊິ່ງຈະເຮັດວຽກເປັນທີມ ແລະ ກໍຈະມີທີມຝັ່ງລາວນຳອີກເນາະ ທີ່ວ່າຈະເຮັດວຽກຮ່ວມໃນເລື່ອງຂອງການນຳລົດຂ້າມຟາກເນາະ. ເຊິ່ງວ່າອັນນີ້ກໍເປັນຜົນງານຂອງເຈົ້າໜ້າທີ່ຂອງປະເທດໄທ ທີ່ວ່າເຂົາເຈົ້າສາມາດສະກັດຈັບໄວ້ໄດ້. ເຊິ່ງວ່າໜ້າເສຍດາຍເນາະ ສຳລັບຄົນລາວທີ່ວ່າໄປເຮັດວຽກຢູ່ໃນປະເທດໄທແບບຜິດກົດໝາຍ ກໍຄືໄປເປັນໂຈນ ທັງໆທີ່ອາຍຸຍັງນ້ອຍໆເນາະ ບໍ່ໜ້າຈະເລືອກມາເດີນທາງນີ້ ເພາະວ່າອາຍຸຫາກະ 19 ກັບ 20 ປີເນາະ ຖືວ່າຫາກະເລີ່ມເປັນບ່າວເທົ່ານັ້ນເນາະ. ແຕ່ວ່າມາເລືອກເສັ້ນທາງນີ້ ສຸດທ້າຍຕິດຄຸກເນາະ. ຕິດແບບນີ້ກໍບໍ່ຮູ້ວ່ານາຍໃຫຍ່ທີ່ວ່າສັ່ງການຢູ່ເບື້ອງຫຼັງເນາະ ຈະຊ່ວຍເຫຼືອໄດ້ຫຼືບໍ່ເນາະ ເພາະວ່າຕອນນີ້ຕຳຫຼວດໄທຄວບຄຸມໂຕເປັນທີ່ຮຽບຮ້ອຍ. ນາຍຈ້າງທີ່ວ່າຜູ້ຄວບຄຸມຢູ່ເບື້ອງຫຼັງ ບໍ່ຮູ້ວ່າຈະຊ່ວຍໄດ້ຫຼືບໍ່ເນາະ ຕ້ອງຕິດຕາມນຳກັນ. ຜູ້ທີ່ໜ້າຈະເປັນທຸກທີ່ສຸດແນ່ນອນລະ ກໍຄືພໍ່ແມ່ຜູ້ປົກຄອງຄົນໃນຄອບຄົວເນາະ ຕ້ອງໄດ້ວິ່ງເຕັ້ນລະ ຖ້າຢາກເອົາລູກກັບຄືນມາບ້ານກໍບໍ່ແມ່ນງ່າຍ ແລະ ກໍເສຍເງິນກໍບໍ່ແມ່ນງ່າຍ. ຖ້າຖືກຄອບຄົວຜູ້ທຸກຍາກກໍແລ້ວຈ້ອຍເນາະ ກໍບໍ່ສາມາດທີ່ຈະເອົາຄືນມາໄດ້ຢ່າງແນ່ນອນເນາະ. ອັນນີ້ກໍຈົບໄປສຳລັບໂຈນຈາກຝັ່ງລາວ ຈາກແຂວງສະຫວັນນະເຂດທີ່ຂ້າມໄປລັກລົດໃນປະເທດໄທເນາະ. ບັດນີ້ດຽວເຮົາມາເບິ່ງນຳກັນຕໍ່ ກໍຄືທະຫານພານຂອງໄທມີການຍຶດແບ້ຈຳນວນຫຼາຍທີ່ວ່າລັກລອບຂ້າມຈາກຝັ່ງລາວ ສົ່ງໄປຍັງຝັ່ງ ໄທ ແຕ່ສຸດທ້າຍໄປບໍ່ລອດເນາະ ໃນພື້ນທີ່ຂອງແຂວງໄຊຍະບູລີ ໃນພື້ນທີ່ຂອງນ້ຳເຫືອງເນາະ ທີ່ວ່າເປັນຊາຍແດນລະຫວ່າງລາວ ແລະ ໄທ. ເຊິ່ງວ່າຂ່າວນີ້ເຮົາໄດ້ມາຈາກ Top News ໄທ ທົ່ວໄທເນາະ ກໍຄືເປັນແຟນເພຈຂອງຝັ່ງປະເທດໄທ. ກໍຄືເມື່ອວັນທີ 16 ກັນຍາ ປີ 2025 ເຈົ້າໜ້າທີ່ທະຫານພານກອງຮ້ອຍທີ 2102 ໜ່ວຍສະເພາະກິດກົມທະຫານພານທີ 21 ໄດ້ເຂົ້າກວດກາບໍລິເວນແຄມແມ່ນ້ຳເຫືອງ ໃນພື້ນທີ່ບ້ານອາຮີ ຕຳບົນອາຮີ ແລະກະອຳເພີທ່າລີ ຈັງຫວັດເລີຍເນາະ. ເຊິ່ງວ່າຫຼັງຈາກໄດ້ຮັບລາຍງານຈາກພົນລະເມືອງດີວ່າມີກຸ່ມຄົນລັກລອບນຳແບ້ຈຳນວນຫຼາຍຂ້າມໄປຍັງຝັ່ງປະເທດໄທ ກໍຄືມາຈາກຝັ່ງປະເທດລາວໃນແຂວງໄຊຍະບູລີ ແລະກະຂ້າມເຂົ້າໄປທີ່ຈັງຫວັດເລີຍຂອງປະເທດໄທເນາະ. ກໍຄືຄົນຮ້າຍໄດ້ນຳເອົາແບ້ຈຳນວນຫຼາຍມາກອງໄວ້ຢູ່ທີ່ແຄມແມ່ນ້ຳເຫືອງ ແລະກະຫຼັງຈາກນັ້ນຄົນຂັບເຮືອກໍໄດ້ອາໄສເລື່ອງຂອງຄວາມມືດ ແລະກະຄວາມຊຳນິຊຳນານໃນເສັ້ນທາງ ເພື່ອຂັບເຮືອຫຼົບໜີກັບຝັ່ງ ສປປ ລາວ ໄປກ່ອນ ກ່ອນທີ່ເຈົ້າໜ້າທີ່ຈະເຂົ້າມາຮອດບໍລິເວນດັ່ງກ່າວ. ຫຼັງຈາກນັ້ນເຈົ້າໜ້າທີ່ເນາະ ກໍຄືໄດ້ເຂົ້າກວດຄົ້ນພື້ນທີ່ ແລະກະພົບແບ້ຈຳນວນ 30 ໂຕ ທີ່ຖືກຫຸ້ມຫໍ່ດ້ວຍກະສອບປຸຍສີຂາວ. ເຈົ້າໜ້າທີ່ຈຶ່ງໄດ້ປະສານງານກັບດ່ານພາສີທ່າລີ, ເຈົ້າໜ້າທີ່ຝ່າຍປົກຄອງອຳເພີທ່າລີ ແລະກະເຈົ້າໜ້າທີ່ຕຳຫຼວດລາດຕະເວນເນາະ ກໍຄືເຈົ້າໜ້າທີ່ຕະເວນຊາຍແດນກອງຮ້ອຍທີ 246 ເພື່ອຮ່ວມກັນໃນການກວດຍຶດຂອງກາງດັ່ງກ່າວ. ຫຼັງຈາກນັ້ນໄດ້ສົ່ງມອບໃຫ້ດ່ານພາສີທ່າລີ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ ໃນຂໍ້ຫາເລື່ອງຂອງການນຳເຂົ້າສັດໂດຍບໍ່ໄດ້ຜ່ານດ່ານພາສີແບບຖືກຕ້ອງຕາມກົດໝາຍຂອງໄທເນາະ. ອັນນີ້ກໍຄືເລື່ອງລາວຂອງການຄ້າຂາຍເຖື່ອນຕາມແນວຊາຍແດນຂອງລາວ ແລະ ໄທ ກໍຄືມັນມາທຸກຮູບແບບ ບໍ່ວ່າແຕ່ຢາເສບຕິດເນາະ ເລື່ອງອື່ນໆກໍຫຼາຍເຊັ່ນດຽວກັນ ແຕ່ວ່າຈະໜັກແນ່ກໍຄືເລື່ອງຂອງຢາເສບຕິດ. ຄືທີ່ຜ່ານມາເຮົານຳສະເໜີຂ່າວໄປ ທີ່ວ່າມີການລັກລອບສົ່ງໄປຍັງຝັ່ງປະເທດໄທ ກໍຄືຂ້າມຈາກລາວໄປຍັງຝັ່ງປະເທດໄທ ກໍຈະມີພວກອາຫານສົດ, ອາຫານທີ່ເປັນອາຫານແປຮູບ ແລ້ວກໍມີໝາກໄມ້ ແລ້ວກໍມີສັດ ແລ້ວກໍເນື້ອສັດເນາະ ທີ່ວ່າມີການຊຳແຫຼະແລ້ວ ແລ້ວກໍມີພວກເຂົ້າສານເຂົ້າກ່ຳ ແລ້ວກໍຢາສູບທີ່ເປັນຢາສູບລາວ ແລ້ວກໍເຫຼົ້າເນາະ ແລ້ວກໍລົດຈັກລົດໃຫຍ່ ມີທຸກຮູບແບບເນາະ ທີ່ວ່າເປັນການຄ້າຂາຍເຖື່ອນ ກໍຄືໜີພາສີເນາະ ບໍ່ຜ່ານດ່ານພາສີ ບໍ່ຖືກຕ້ອງຕາມກົດໝາຍ ກໍຄືເພື່ອຫຼຸດຜ່ອນຕົ້ນທຶນ ແລ້ວກໍໄປເອົາກຳໄລຫຼາຍໆຈາກການຈຳໜ່າຍເນາະ ກໍຄືມັນເປັນກຸ່ມແກັງທຸລະກິດສີເທົາທີ່ວ່າເກີດຂຶ້ນຕາມແນວຊາຍແດນ. ເຖິງແມ່ນວ່າຕາມແນວຊາຍແດນຂອງລາວ ແລະ ໄທເນາະ ຈະມີເຈົ້າໜ້າທີ່ປະຈຳການ ແລະ ກໍໜ່ວຍລາດຕະເວນປະຈຳເນາະ ແຕ່ວ່າມັນກໍມີກຸ່ມຄົນຄ້າຂາຍເຖື່ອນທີ່ເຂົາຮູ້ຈັກຊ່ອງວ່າງ ແລະ ກໍຊ່ອງທາງທຳມະຊາດທີ່ຫຼົບໜີເຈົ້າໜ້າທີ່ໄດ້ດີ ກໍຄືອາດຈະເຮັດຫຼາຍເທື່ອແລ້ວ ລອດຫຼາຍເທື່ອແລ້ວ ແຕ່ວ່າຊຸດນີ້ບໍ່ລອດ ແຕ່ວ່າບໍ່ຖືກຈັບ ກໍຄືສິນຄ້າອາດຈະຖືກເຈົ້າໜ້າທີ່ຍຶດ ແຕ່ວ່າຄົນທີ່ກະທຳຜິດສາມາດທີ່ຈະຫຼົບໜີໄດ້ຄືເກົ່າ. ນອກຈາກນັ້ນກໍຕາມ ຂໍເປັນກຳລັງໃຈໃຫ້ເຈົ້າໜ້າທີ່ ບໍ່ວ່າທາງລາວ ຫຼື ທາງໄທ ທີ່ປະຈຳຢູ່ຕາມຊາຍແດນຕ່າງໆ ກະຂໍເປັນກຳລັງໃຈໃນການເຮັດວຽກ ໃນການປະຕິບັດໜ້າທີ່ວຽກງານຂອງຕົນເອງເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.